ສະບາຍດີຕອນແລງທຸກຄົນເດີ. ເລີກວຽກແລ້ວບັດນີ້. ໂອ້ ແດດຍັງຮ້ອນຢູ່ມື້ນີ້ ແດດກ້າໆເລີຍ. ຕອນນີ້ 5 ໂມງແລງເນາະ ວ່າແດດແຮງຫຼາຍ. ເຮົາຊິໄປສົ່ງໝວກເຂົາເຈົ້າເນາະ ຢືມໄປມື້ວານນີ້ ຢືມໝວກຈູນ້ອງຊາຍໄປຖ່າຍຄລິບມື້ວານນີ້. ມື້ນີ້ໄປສົ່ງເຂົາເຈົ້າ. ມື້ວານນີ້ໄປພຸ້ນ ເລາະຫຼາຍຈຸດຫຼາຍບ່ອນຢູ່ທຸກຄົນ. ໂຮງແຮມ ໂຮງແຮມຊິບເປີ. ເລາະໄປພຸ້ນແຫຼະມື້ນີ້ ທັງປາກຖອກປາກທາງເນາະ. ສະບາຍດີຍາມແລງທຸກຄົນ ສະບາຍດີຍາມແລງທຸກທ່ານທີ່ຕິດຕາມຄລິບຂອງເຮົາ. ອັບເດດວຽງຈັນບ້ານເຮົາໄປເລື້ອຍໆ ເຮົາກໍໄດ້. ມື້ວັນທີ 1 ວັນກຳມະກອນເນາະ ມື້ວານນີ້ພວກເຮົາໄປເລາະໄກຫຼາຍເຕີບ ຫຼາຍຈຸດຫຼາຍບ່ອນຢູ່ ອອກໄປຮອດເຂດພຸ້ນ ລາວສຳພັນ ບ້ານລາວສຳພັນເນາະ. ໂອ້ ນີ້ຜູ້ສາວງາມ ໄປນີ້ກໍໄດ້. ບ້ານສຳພັນນາເນາະ ເອີ້ນລາວສຳພັນ ບ້ານສຳພັນນາ ເມືອງສັງທອງ ຄ້ອຍເມືອງສັງທອງພຸ້ນແຫຼະ. ນີ້ສູງໆ ແມ່ນບໍ່ ທາງໜ້າເຮົານີ້ກຳລັງເຈາະເສົາເຂັມ. ມີໂຊນຂາຍຂອງຢູ່ຂອງກິນ. ໂອ້ ແດດຮ້ອນເວີຍ. ໃສ່ໝວກ ມີໝວກກັນນັອກຢູ່ ແຕ່ຮ້ອນອີ່ຫຼີ ແດດແຮງໆ. ນີ້ກໍເລີ່ມແລ້ວເດ້ນີ້ ເລີ່ມຊິອັນນ່າ ເຈາະເສົາເຂັມລະ. ໂອ້ ຮ້ອນຂະໜາດ ຍັງຮ້ອນຢູ່ທຸກຄົນ. ຮ້ານຫໍນີ້ເລີ່ມເປີດແລ້ວ ຮ້ານອາຫານຈີນ. ເຂົ້າໄປທ່ຽວທາງນັ້ນ ລັດໄປທາງລັດ. 5 ໂມງແລ້ວຍັງບັກຮຸ່ງບັກແຈ້ງໆຢູ່ ມັນນານຄ່ຳ ຂາຍດິນຕອນນີ້. ໂອ້ ແດດມັນຮ້ອນຫຼາຍ ເຊົາຮົ່ມນີ້ແປັບໜຶ່ງກ່ອນ. ໂອ້ ແປັບດຽວທຸກຄົນເນາະທຸກຄົນ ໄປ ໃສ່ອັນນັ້ນ ເອົາໄວ້ ໃສ່ໄປຄືຊິບໍ່ຮ້ອນເນາະ ບັງໜ້າບັງແດດ. ໂອ້ ລົດເຂົາເຈົ້າຜ່ານເຂົ້າມາແຖວນີ້ຫຼາຍເດ້ ລົດເຂົາເຈົ້າຜ່ານເຂົ້າມາເຂດນີ້ ເປັນທາງລັດເດ້. ທາງລັດ ໂຄ້ງໄປທາງນັ້ນມັນກໍໄດ້ ລັດມາທາງ ຕັດ ຖ້າເຂົາເຈົ້າເຮັດລັດມານີ້ ໄວ້ນີ້ທາງໜຶ່ງກໍດີເດ້ທຸກຄົນ ມັນບໍ່ໄປຕັນຢູ່ບ່ອນນັ້ນນະ ໂຮງແຮມຫົວໜ້ານັ້ນນະ ບ່ອນສາມແຍກຮ້ານອາຫານຊົມດາວໄປຫາຫົວໜ້າ ມັນມັກຕິດຕອນແລງທຸກມື້ ທຸກມື້ເລີຍ. ລົດຮຸນໄດເຂົາເຈົ້າມາເອົາຫຍັງ? ເຈົ້າກໍເອົາຫີນມາໃສ່ບໍ່ໃຫ້ລົດຜ່ານແລ້ວ ແຕ່ກໍຍັງມີຄົນຜ່ານ ຕັນໄປແລ້ວ ຈຶ່ງໄປບໍ່ໄດ້ ມັດຫົວຕັນ. ແຕະໜຶ່ງ 45,000 ກີບ. ເອົານັກຮຽນຕຳຫຼວດ. ເຟືອຫັ້ນແຫຼະເຮັດໃຫ້ເກີດນ້ຳຝົນເນາະ. ຄວັນເຟືອຕົກລົງມາກໍເປັນນ້ຳແລ້ວແຫຼະ. ຖ້າລົງຕ່ຳຫຼາຍກໍເປັນໝາກເຫັບເນາະ ຄືອັນນັ້ນຫັ້ນ. ຖ້າໜາແໜ້ນຫຼາຍກໍຄືລົງເຂດບ້ານຈັນສະຫວ່າງ. ໂອ້ ຖ້າເປັນແບບນັ້ນນີ້ຕະຫຼອດນີ້ຕາຍເລີຍເດ້ ບໍ່ໄຫວເລີຍ. ດິນຟ້າອາກາດຢູ່ບ້ານເຮົານີ້ນັບມື້ນັບປ່ຽນ. ໂອ້ ຕຶກຕົວນີ້ເຂົາເຈົ້າຕິດແກ້ວເລີຍທຸກຄົນ. ບໍ່ຮູ້ວ່າຊິເປັນຫຍັງ ເຂົາເຈົ້າເຮັດກຳແພງສູງໆ. ຖ້າເຂົາເຈົ້າເຮັດແລ້ວມາຈະເປັນຫຍັງ ລອງລໍຕິດຕາມຕໍ່ໄປ. ທົ່ງນາເລີຍນີ້ ເຂດນີ້ທົ່ງນາ ກັບໄປມັນເປັນເຂດເສດຖະກິດ. ທົ່ງນາກາຍເປັນເຂດເສດຖະກິດ. ເຮົາຊິພາທ່ຽວເລາະໄປທາງນັ້ນ. ມືເກືອບກໍ່ແສນ. ນີ້ທາງໜ້ານີ້ຊ່າງເຄື່ອງເຂົາເຈົ້າເນາະ ເຫັນໄໝ? ຕັ້ງເສົາຕົງປົງເຕັງເປັງ ອອກໄປທາງ ລ້ຽວຊ້າຍໄປທາງນີ້ ໄປສອດໃສ່ຖະໜົນສີທອງທຸກຄົນ. ໂອ້ ເຈົ້າຊ່າງເຄື່ອງ. ທາງໜ້າທີ່ຂອງເພິ່ນກໍເປັນທາງດີເນາະ. ທົ່ງນາເດ້ ທົ່ງນາບ້ານສວນແຕ່ກ່ອນ ມີນາຍທຶນເຂົ້າມາເຊົ່າເປັນບ່ອນສ້າງເຄື່ອງ ເປັນບໍລິສັດຢູ່ ແລ້ວກໍຊິເປັນຕົວເມືອງໄປ ເປັນເຂດເສດຖະກິດທີ່ຂະຫຍາຍຕົວອອກມາຈາກເຂດຊັງຈຽງ ເຂດນີ້ເນາະ ເຂດບ້ານໜອງບຶກ. ໂອ້ ແດດນີ້ໜາວ ສາວເລີກວຽກອອກມາ. ໂອ້ ມີໂຮງງານຢູ່ທາງໜ້ານີ້ ຜູ້ສາວເລີກວຽກອອກມາ. ອັນນີ້ເຂົາເຈົ້າເຮັດເຊົ່າເຮັດສາງ ເລີກວຽກແຖວນີ້ເດ້ ຜູ້ສາວອອກໄປ. ໂຮງງານນີ້ນະ ບໍລິສັດເຂົາເຈົ້າ ທາງຫຼັງເຮົາເພິ່ນຈະໄປ ສອດໄປດົງນາໂຊກ. ຊິໄປຫ້ອງນ້ອງຊາຍພຸ້ນແຫຼະ ແຕ່ວ່າພາທຸກຄົນເລາະອອກມາທາງນີ້ ໄປອັນດົງນາທອງພຸ້ນນະ ເອົາໝວກໂຕທີ່ເຮົາໃສ່ຢູ່ນີ້ໄປສົ່ງເຂົາເຈົ້າ ຢືມໄປແຕ່ມື້ວານນີ້. ນີ້ທາສີແລ້ວເດ້. ແດດຮ້ອນຂະໜາດເລີຍ ຮ້ອນເປັນໄໝ້ໆເລີຍ. ນີ້ເດີທຸກຄົນ ວຽງຈັນບ້ານເຮົາໃນຍາມແລງໆ ເຂດຊານເມືອງ ເຂດນອກເມືອງ. ໃຫຍ່ເດ້ ບ້ານວຽງສະຫວັນ ເຈົ້າຂຽນ ຖະໜົນສາຍເສດຖະກິດ. ທາງຫຼັງເຮົານີ້ຍາວມາແຕ່ທາງເຂດບ້ານຕານມີໄຊພຸ້ນແຫຼະ ຖະໜົນເລກ 43 ເຂດດົງໂດກ ມຸ່ງໜ້າໄປທາງໜ້າກໍຊອດໃສ່ຖະໜົນດົງນາທອງ ຖະໜົນສີທອງເນາະ ເຂດບ້ານດົງນາທອງ. ຫ້າມຄ່ອຍເອົາມາຖິ້ມ ຍັງມີຄົນເອົາມາຖິ້ມ. ຫ້ອງແຖວຈິງຢວນ ຫ້ອງແຖວ ຫ້ອງແຖວຈີນທຸກຄົນເອີຍ. ຈີນເຂົາເຈົ້າເຮັດຫ້ອງແຖວຫຼາຍບ່ອນຫຼາຍຈຸດເລີຍ ເຂົາເຈົ້າເຮັດ ເຂົາເຈົ້າເຊົ່າແລ້ວເຂົາເຈົ້າກໍສ້າງ. ບາງຄົນ ຄົນລາວເຮົານີ້ເປັນເຈົ້າຂອງດິນຢູ່ ແຕ່ວ່າບໍ່ມີເງິນສ້າງຫັ້ນນະ ປະໃຫ້ເຂົາເຈົ້າເຊົ່າ ເຂົາເຈົ້າກໍສ້າງ. ຄົນຈີນນີ້ເຂົາເຈົ້າມັກການລົງທຶນເດ້ ມີເງິນແລ້ວກໍລົງທຶນ. ຄົນລາວເຮົາລະມີເງິນແລ້ວເອົາໄປຈ່າຍ ເຂົາມີເງິນແລ້ວເອົາໄປລົງທຶນ ຕ່າງດຽວເນາະ ຫົວຄິດ. ແປງເຮືອນແລ້ວບັດນີ້ ໂອ້ ງາມຂະໜາດເລີຍ ເຂົາເຈົ້າເຮັດແບບຫົວໃໝ່ ປະຕູໂຂງອັນນີ້ໃໝ່ ຟາມແຈັກດາວ ມີພາສາຈີນນຳ. ໂອ້ ນັ້ນສາວນ້ອຍ ດຽວນີ້ ດຽວໄປທາງນັ້ນກໍໄດ້ຄືກັນ ດຽວທາງນີ້. ບ້ານຫຼັກຫີນເຂດນີ້ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ດິນວ່າງຫຼາຍກວ່າແຖວນີ້ ນີ້ທາງນັ້ນຄົນສ້າງເຄື່ອງ ເຂົາເຈົ້າກໍບໍ່ຫຼາຍ ເຂົາເຈົ້າມາເຊົ່າຢູ່ແບບນີ້ແຫຼະ ຄົນທີ່ສ້າງເຄື່ອງ ເປັນນັ້ນເນາະ ແຕ່ຮ້ານກໍຢູ່ໃນຕັນຈຽງພຸ້ນ ຮ້ານນ້ອຍໆ ເປັນເຄື່ອງເຂົາປາກໄວ້ພີ້ ໝົດແລ້ວກໍເອົາໄປໃສ່. ໂອ້ ຮ້ານປີ້ງ ວ່າງເລີຍ ບາງຄົນກໍມີແຕ່ດິນ ບໍ່ມີທຶນ ບໍ່ມີເງິນສ້າງ. ເຂົາເຈົ້າກໍໃຫ້ລາຄາເຊົ່າສູງເລີຍ ຄົນຈີນເຂົາເຈົ້າເຊົ່າດິນເຊົ່າດອນນະ ທຸກຄົນ ບໍ່ແມ່ນຖືກໆ. ສ້າງເຄື່ອງຄົນຈີນ. ໂອ້ ແຂນເລີຍສອງສີ ໄໝ້ໄວຂະໜາດເລີຍ. ໂອ້ ວັນນີ້ລົດຫຼາຍເດີ ເຕັມກາງບ້ານ. ໂຄງສ້າງ ສ້າງເຄື່ອງ. ໂອ້ ເຮືອນຫຼັງນີ້ເປັນເຮືອນຕົວຈິງບໍ່ ເດີນບ້ານເດີ ດິນຫຼາຍ ຄົນດັ້ງເດີມມີດິນຫຼາຍ. ເຂດນີ້ເປັນເຂດເສດຖະກິດເລີຍ ເວົ້າໄປ ຖ້າທຽບໃສ່ເຂດຊັງຈຽງ ມັນກໍເປັນ A B C ອອກມາເນາະ ຂະຫຍາຍອອກມາແບບນັ້ນ. ທຳເລຈຸດແຕກຕ່າງດຽວນີ້ ໂອ້ ເມື່ອກີ້ນີ້ອ້າຍໂຈ້ ຄົນບ້ານນອກລາວມັກເຂົ້າໄປຫາອ້າຍລັດວ່າ ເຮືອນລາວຢູ່ໃນ. ໂອ້ຍ ລົດເມ ລົດເມ. ອັນນີ້ຫ້ອງແຖວເລີຍ ກຳລັງເຮັດຢູ່. ໄຫຼນ້ຳຫຼາຍ ແຖວນີ້ນີ້ ຄັນເຮົາຈັດໝວດນີ້ກໍເປັນ B ແລ້ວແຖວນີ້ນະ ຈາກຊັງຈຽງ A B C ມານະ ຕົວນີ້ເປັນໂຊນ B ແລ້ວ C ຖອຍອອກໄປອີກ ທາງຫຼັງເຮົາອອກມາເມື່ອກີ້ໝົດ. ອໍ ນີ້ເຄື່ອງ ແມ່ນຫຍັງ ເຂົາເຈົ້າເຄື່ອງປັ່ນຄຳ ເຄື່ອງປັ່ນຫີນ ມາແຕ່ຈີນ. ເຄື່ອງເຂົາເຈົ້ານີ້ ຄືຄົນຈີນເຂົາເຈົ້າສ້າງໂຮງແຮມຢູ່ບ້ານພັກຢູ່ບ້ານເຮົານີ້ ສ່ວນຫຼາຍເຂົາເຈົ້າເອົາມາແຕ່ບ້ານເຂົາເອງເລີຍເດ້ທຸກຄົນເດ້. ຜູ້ສາວຖ່າຍຮູບຢູ່ໃນ ເຂົາເຈົ້າຈະສັ່ງມາແຕ່ບ້ານເຂົາເລີຍ. ສັ່ງມາເປັນລົດເລີຍແຫຼະ. ຕະຫຼາດໂຊກດີປາກທາງ ມີຕະຫຼາດຢູ່ໃນນີ້ ນີ້ເຂົາເຈົ້າກໍປັບປຸງມາເປັນຫ້ອງແຖວແລ້ວ ມີຫ້ອງ ມີກິນໃຫ້ເຊົ່າຂາຍ ຕິດປ້າຍໃສ່ນຳ. ຍ່ານເສດຖະກິດຈີນ ອັນນີ້ເທົ່າໃດ ໂຊນ B ອັນນີ້ເຮົາຈັດເອງໂດຍຄວາມຄິດຂອງເຮົາເອງເລີຍທຸກຄົນ. A B C D ໄປ. ໂອ້ ລົດໄຟຟ້າເຫຼືອຄັນໜຶ່ງຢູ່ນີ້. ກໍຈີນ ສາວລາວ ຂ້າງໃນໂຄງການໃຫຍ່ເຂົາ. ເຈົ້າກຳລັງເຮັດຢູ່. ໂອ້ ໃຫຍ່ເດ້ນີ້ ສອງເຄນເຮັດຂຶ້ນມານີ້. ນີ້ໂຄງການເຂົາເຈົ້າຢູ່ນີ້ກໍໄດ້. ອັນນີ້ກໍບໍ່ດົນແລ້ວນີ້ ເຈົ້າປັບດິນປັບດອນມາຫຍັງປະມານນີ້. ໃຫຍ່ມະໂຫລານເລີຍ ໄດ້ຕຶກໜຶ່ງລະ. ໂຄງການເຂົາເຈົ້າເປັນແບບນີ້ ແຜນທີ່ໂຄງການອອກທາງນີ້ໄດ້ບໍ່? ຕັນບໍ່? ດຽວອອກໄປຄືນທາງນີ້. ເອົາ ປະມານນີ້ກ່ອນທຸກຄົນ ແລງມື້ນີ້ເນາະ. ຂອບໃຈທຸກທ່ານທີ່ເຂົ້າຮັບຊົມທຸກຄົນ ໄວ້ພົບກັນໃໝ່ໃນຄລິບຖັດໄປ.